ຫຼືຍັງ? ຄັ້ງກ່ອນເຮົາຍັງເຄີຍໄດ້ສັນຍາ. ດຽວຊິມາອັນນັ້ນໃຫ້ຟັງ ລະຫວ່າງສີ່ເພງເດີ. ໂດຍ. ລະຫວ່າງສີ່ເພງນີ້ ມີເພງຮັກສາວນາດີ ຖືວ່າອັນດັບໜຶ່ງ. ໂດຍ. ແລ້ວກໍສາວທຳພວງອັນດັບສອງ. ໂດຍ. ສາວຄຳພະແລງນີ້ອັນດັບສາມ. ໂດຍ. ແລ້ວກໍແມ່ນຫຍັງ? ຊ້ຳໃຈທີ່ຈະລົ້ມ. ຊ້ຳໃຈທີ່ຈະລົ້ມນະ ອັນດັບສີ່. ໂດຍ ໂດຍ. ຄັນຊິວ່າແລ້ວກໍເພິ່ນອອກມາຫຼິ້ນເນາະ ແຕ່ວ່າໄດ້ໂອກາດມອບເງິນ ມອບເງິນອັນນ່າທີ່ວ່າຫ່ວງທາງ FC ເພິ່ນໂອນໃຫ້ FC ເພິ່ນໂອນມາໃຫ້ນີ້ມີ 250,000. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ໄດ້ກິນກາເຟແລ້ວມີແຮງແລ້ວເນາະ. ໂດຍ. ມີແຮງແລ້ວ ໄດ້ກິນກາເຟແລ້ວ. 200,000 ປາຍ. ຢູ່ໃນນີ້ນະ ບໍ່ໄດ້ກິນເລີຍບໍ? ໂດຍ. ເກືອບຊິຍ່າງບໍ່ເປັນ. ໂອ້ ເກືອບຍ່າງບໍ່ອອກ. ອ່ະ ຂໍກາບສະບາຍດີທ່ານຜູ້ຊົມ ຖືວ່າມື້ນີ້ທາງອາຈານບອດເນາະ ຫຼືວ່າບ່າວຫຼ້ານ້ອຍ ໄຊຍະວັນ ເພິ່ນກະໄດ້ອອກມາຫາຜູ້ຂ້າຢູ່ທີ່ຕູບຄົນມີເວລາຄືເກົ່າ ພີ່ນ້ອງເອີຍ. ເພາະວ່າເຮົາຢາກມີໂອກາດເຂົ້າໄປຫາເພິ່ນຢູ່ເນາະ ເພາະວ່າ FC ນີ້ໂອນເງິນມາໃຫ້ເພິ່ນ ເພາະວ່າຄລິບກ່ອນໆນະ ເພິ່ນໄດ້ອອກມາລົງເຟສເນາະ ຂໍເງິນນຳ FC ວ່າຢາກໄດ້ 300,000 ກີບ ເພື່ອໄປໂຫຼດເພງ MP3 ເປັນເພງຄາຣາໂອເກະ ພີ່ນ້ອງເອີຍ. ຖືວ່າທາງ FC ກໍໄດ້ໂອນມາ ຜູ້ທີໜຶ່ງກໍແມ່ນ 200,000 ແລ້ວກໍຜູ້ທີສອງແມ່ນໂອນມາ 50,000 ກີບເນາະ ກໍໄດ້ຢູ່ 250,000 ແຕ່ວ່າຍັງບໍ່ຄົບກັບກຳນົດທີ່ເພິ່ນຢາກໄດ້ເນາະ ເພິ່ນຢາກໄດ້ລະຢາກໄດ້ 300,000 ເພື່ອວ່າໄປໂຫຼດເພງ MP3 ນັ້ນ 100 ເພງນີ້ ທາງຮ້ານເພິ່ນຢາກໄດ້ 300,000 ພີ່ນ້ອງ. ແຕ່ເປັນຈັ່ງໃດກໍຜູ້ຂ້າຈະຕື່ມໃຫ້ 100,000 ກີບເນາະ ໃຫ້ມັນເປັນ 350,000 ກີບ ເພາະວ່າມີການໃສ່ນ້ຳມັນເນາະ ໃສ່ນ້ຳມັນອີກ 50,000 ເພື່ອມີຜູ້ພາເພິ່ນໄປເດ້ ເອົາລົດຈັກພາໄປ. ແຕ່ວ່າຊ່ວງນີ້ມັນເປັນຍາມຝົນ ແລ້ວກໍນ້ຳຖ້ວມ ນ້ຳຖ້ວມທາງເຂົ້າບໍ? ໂດຍ. ທາງເຂົ້າຖ້ວມໝົດແລ້ວເນາະ. ແມ່ນ. ປາໂທ້ ເຮັດແນວໃດອອກມານີ້ ເຮັດແນວໃດອອກມານີ້? ມານຳເຮືອພາຍ. ເຮືອ? ໂດຍ. ມີຜູ້ອັນນ່າບໍລິການ? ບໍ່ ເພິ່ນອອກມາຮັບລູກເພິ່ນ ແລ້ວຂໍມານຳເພິ່ນ. ໂອ້ ຖືວ່າຂີ່ເຮືອນີ້ຕັ້ງແຕ່ໃສ? ຕັ້ງແຕ່ປະຕູໂຂງທາງອອກບ້ານ. ຕັ້ງແຕ່ປະຕູໂຂງພຸ້ນ. ແມ່ນ. ສາມແຍກພຸ້ນ. ແມ່ນ. ປາໂທ້ ພີ່ນ້ອງເອີຍ ຄິດວ່າຍ່າງມາຮອດແຄມເຊນີ້ໄດ໋ ຄິດວ່ານ້ຳແກ້ງບໍ່ທັນໄດ້ມີ. ໂອ້ ຢູ່ແຕ່ປະຕູໂຂງພຸ້ນນ້ຳເນາະ. ແມ່ນແຫຼະ. ອໍ ຖືວ່າມື້ນີ້ກະອາກາດກະແຈ່ມໃສພີ່ນ້ອງເອີຍ ອາກາດຖືວ່າສົດຊື່ນດີເນາະນີ້ ເພາະວ່າຝົນນີ້ໄດ້ຕົກຕໍ່ເນື່ອງມາໄດ້ 4-5 ວັນແລ້ວ ຖືວ່າບໍ່ຢຸດບໍ່ຢ່ອນ. ຜູ້ຂ້າກໍວ່າຢາກເຂົ້າໄປເອົາເງິນຈຳນວນດັ່ງກ່າວທີ່ວ່າເຂົາເຈົ້າໂອນມານະ ວ່າຢາກເຂົ້າໄປມອບໃຫ້ເພິ່ນຢູ່ບ້ານນາຮີ ແຕ່ວ່າບໍ່ໄດ້ໂອກາດ ນ້ຳແກ້ງກະຂຶ້ນ ແລ້ວຝົນກະຕົກ ກໍເລີຍບໍ່ໄດ້ໂອກາດເຂົ້າໄປເອົາເງິນໃຫ້ເພິ່ນ. ແຕ່ວ່າແນວໃດກໍຕາມ ຖືວ່າເຮົາອັນບໍ່ໄດ້ເຂົ້າໄປມອບ ເພິ່ນກໍຍັງບໍ່ທັນໄດ້ໄປເນາະ ເພາະວ່າຊ່ວງນີ້ເຂົາເຈົ້າເອົາລົດຈັກອອກມາບໍ່ໄດ້ ແຕ່ບ້ານນາຮີເນາະ. ໂດຍ. ຖືວ່າເພິ່ນກະຊິເອົາເງິນນີ້ໄປກັກໄວ້ຊິກ່ອນ ເພື່ອວ່າລົດຈັກອອກມາໄດ້ແລ້ວ ຈະເອົາລົດຈັກພາເພິ່ນໄປຍົມມະລາດ ໄປອັດເພງຢູ່ຍົມມະລາດເນາະ. ໂດຍ. ທາງຮ້ານເພິ່ນນີ້ ເພິ່ນຈະເອົາ 300,000 ໂດຍ. ຕໍ່ 100 ເພງ. ແມ່ນ. ໂອ້ 300,000 ຕໍ່ 100 ເພງ ເພງ MP3 ເລືອກເອົາບໍ່ ຫຼືວ່າແນວໃດ? ແມ່ນແຫຼະ ເລືອກເອົາ ເພິ່ນໃຫ້ອ່ານຊື່ເພງໄປແຕ່ລະເພງ ແຕ່ລະເພງ ແລ້ວເພິ່ນຈະເສີດມາໃຫ້. ໂອ້ ຄັນຮູບຜຶກເລີຍເດ? ຮູບຜຶກເລີຍແຫຼະ 100 150,000 ຮ້ອຍໜຶ່ງຕໍ່ 150,000. ໂດຍ. ບໍ່ຮອດ 300,000 ເນາະ. ໂດຍ. ຜູ້ວ່າຢາກໄດ້ເພງຫຍັງກໍເອົາເຂົ້າໃຫ້ເລີຍ. ແມ່ນ. ແຕ່ວ່າເປັນເພງອັນນັ້ນຄືກັນ ເພງ ໂດຍ. ອັນນັ້ນເພງຄາຣາໂອເກະຄືກັນ. ແມ່ນ. ໂອ້ ແຕ່ວ່າມັນ ຖ້າເຮັດແບບນັ້ນມັນຈະຮ້ອງບໍ່ໄດ້ເນາະ. ແມ່ນ. ເພງໃດທີ່ເຮົາຮ້ອງບໍ່ໄດ້ແລ້ວແມ່ນບໍ່ເອົາແມ່ນບໍ່? ໂດຍ. ໂອ້ ແມ່ນໃຜຊິເປັນຜູ້ພາໄປ? ອັນອ້າຍໃນເຮືອນເນາະ. ຊື່ເພິ່ນຍາຍກົມເພິ່ນວ່າ. ໂອ້ ເພິ່ນຊິພາໄປເອງ. ໂດຍ. ເພິ່ນຊິພາໄປໂລດຢູ່ຍົມມະລາດພຸ້ນ. ແມ່ນ. ແຕ່ວ່າເພິ່ນມື້ໃດເພິ່ນຈັ່ງພ້ອມພາໄປ? ລໍໃຫ້ນ້ຳບົກເພິ່ນວ່າ ລໍໃຫ້ນ້ຳບົກກະເອົາລົດອອກໄດ້ ແລ້ວກະພາອອກເລີຍ. ໂອ້ ແລ້ວບໍ່ແລ້ວກະເພິ່ນຈະພາໄປເພິ່ນວ່າ. ໃຫ້ໄດ້ນາກິນເຮົາກ່ອນ. ນີ້ເງິນເດີ ອັນນີ້ກະແມ່ນເງິນທີ່ FC ເພິ່ນໂອນມາໃຫ້ເນາະ. FC ເພິ່ນໂອນມາໃຫ້ນີ້ໄດ້ 250,000 ແຕ່ຜູ້ຂ້າຕື່ມໃຫ້ 100,000 ກີບ ມອບໃຫ້ທັງອາຈານບອດ ຫຼື ບ່າວຫຼ້ານ້ອຍ ໄຊຍະວັນ. ອັນນີ້ຈຳນວນເງິນ 350,000 ເດີ. ໂດຍ. ເອົາ 350,000 ກີບ. ໂດຍ. ກະຂໍເນາະ ຂໍຂອບອົກຂອບໃຈເນາະ ທັງ FC ແລ້ວກະທັງອາຈານຄຳໝັ້ນທີ່ສະໜັບສະໜູນມານຳ ແລ້ວກະຂໍໃຫ້ໂຊກໝານລ່ຳລວຍຕະຫຼອດໄປ ແລ້ວກະໃຫ້ມີຄວາມສຸຂະພາບເຂັ້ມແຂງແຂງແຮງ ຊອກເງິນໝານຄຳຫຼາຍໆ ແລ້ວກະສຸກກາຍສຳບາຍໃຈຕະຫຼອດ. ແລ້ວກະ FC ເພິ່ນທີ່ໂອນມາໃຫ້ນະ ກະຍັງບໍ່ຮູ້ຮອດຊື່ຊ້ຳເດ້ນີ້. ໂດຍ ນັ້ນແຫຼະ. ກະຖືວ່າຝາກໄປຕາມນີ້ເລີຍເນາະ. ແມ່ນ. ຜູ້ໃດທີ່ໂອນເງິນມາໃຫ້ທັງບ່າວຫຼ້ານ້ອຍ ເພິ່ນກະຝາກຂອບອົກຂອບໃຈເນາະ ອວຍພອນໃຫ້ມີຄວາມສຸກຄວາມຈະເລີນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ. ແມ່ນ. ຄິດອັນໃດຂໍໃຫ້ໄດ້ອັນນັ້ນ ສົມຄວາມມຸ່ງມາດປາດຖະໜາ. ເອົ້າ ອັນນີ້ບໍ່ແມ່ນອາຈານບອດອວຍພອນແລ້ວເດ້. ຂ້ອຍເປັນຜູ້ອວຍພອນໄດ໋ນີ້ ອວຍພອນຕາງເພິ່ນ. ຖືວ່າຜູ້ຂ້າກໍດີໃຈເນາະ ທີ່ວ່າມີຜູ້ໂອນເງິນມາໃຫ້ ຕົວລົງເຟສໄປໃນ EP 1 ຫັ້ນ ກະເພິ່ນກະຂໍເງິນ 300,000 ແຕ່ວ່າກະຂອບອົກຂອບໃຈຜູ້ທີ່ມີນ້ຳໃຈເນາະ ໂອນມາໃຫ້ເພິ່ນ. ກໍຖືວ່າຜູ້ຂ້າກໍຍັງດີໃຈທີ່ວ່າມີຜູ້ໂອນມາໃຫ້ເນາະ ມີຜູ້ອີ່ດູສົງສານ. ແມ່ນ. ຜູ້ພິການທາງສາຍຕາ ຄືບ່າວຫຼ້ານ້ອຍ ໄຊຍະວັນ ເປັນນັກຮ້ອງສຽງດີສຽງອະມະຕະ ຖືວ່າລຳນີ້ກໍຄັກ. ເອົາລຳຈັກກອນເບິ່ງນາເນາະ. ເອົາບໍ່? ເອົາສົດໆເລີຍບໍ່? ເອົາລຳຮັກສາບ້ານກາງນີ້ສາ ລຳອັນບ້ານຊອກເດ້. ກໍຖືວ່າເອົາທ່ອນຮຸບຈັກບາດເນາະ ລຳບ້ານຊອກ ທຳນອງບ້ານຊອກເນາະ ແຕ່ເປັນລຳຮັກສາບ້ານກາງ. ເອົາຈັດໄປ. ອ່ອນນອນ ອ່ອນນອນ ແກ້ມນ້ອງດອກອ່ອນນອນ ພໍໄດ້ລອນດອກມາຢາມ ເທື່ອລະຍາມດອກເດີນ້ອງ ແມ່ນວ່າພໍແຕ່ມາດອກເຫັນໜ້າ ພາດເຂົ້າມາເນາະເປີ້ນເວີນ ນໍຄຳນໍ ຄັນບໍ່ໃຫ້ດອກອ້າຍເອີ້ນ ພະນຳເຈົ້າບໍ່ແມ່ນຄົນ ແຕ່ວ່າພໍແຕ່ມາດອກເຫັນແລ້ວ ແນວນາງສັງມາຂອງເດ້ນາງເອີຍ ໄດ້ນ້ອງເປັນສະໃພ້ອ້າຍ ພະທັງບ້ານເພິ່ນຊິແຍງ ຈັ່ງວ່າສາວບ້ານກາງດອກເອີຍນ້ອງ ພໍແຕ່ຫຼຽວດອກເຫັນໜ້າ ພາດສາວນາງສັງມາຂອງ ນໍຄຳເອີຍ ໄດ້ນ້ອງເປັນສະໃພ້ອ້າຍ ພະທັງບ້ານເພິ່ນຊິແຍງ. ນາ ຂອບໃຈ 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 ຕົບມືຊົມເຊີຍ. ແບບໃດ ແບບໃດ ຊ້ຳໃຈທີ່ຈະລຸ່ມ ຊ້ຳໃຈທີ່ຈະລຸ່ມແຫຼະ ຕົ້ນມັນແນວໃດ? ຫົວໃຈອ້າຍກຸ້ມ ຍ້ອນສາວຈະລຸ່ມຫຼອກລວງ. ໂຕນີ້ເນາະ. ໂດຍ. ບັດນີ້ ແມ່ນ ແມ່ນຫຍັງ ຄຳພະແຫຼງກີ້ນີ້ ວ່າແລ້ວກໍ ຄິດຮອດສາວຄຳພະແຫຼງເນາະ. ເອົາ ສາວຄຳ ຄອຍຄຳລົງແລງ ຄິດຮອດຄຳແພງ ບໍ່ມີຍາມວ່າງ ຫຼັບຕາກໍຝັນເຖິງນາງ ແມ່ແອວບາງ ສາວງາມແຄມທາງ. ອໍ ເອົ້າ ຍາມນ້ອງນັ້ນແຕ່ງ ສາວຄຳພະແຫຼງ ສະເໜ່ແທງໃຈ ຈົ່ງແມ່ນວ່າອ້າຍຫຼົງໄຫຼ ແມ່ສາມວາຍແທ້ນໍງາມງອນ. ເອົາ ບັດນີ້ຍັງແມ່ນຫຍັງອີກ ອັນເພງ ຜູ້ໄທນີ້ນະ ຮັກສາວນາດີນັ້ນເດ. ໂອ້ ແນວໃດຫັ້ນນະ? ລືມ ນ້ອງລືມ ລືມອ້າຍຫຼືຍັງ? ກ່ອນເຮົາຍັງເຄີຍໄດ້ສັນຍາ ນ້ອງບອກຫາກອ້າຍເມື່ອປີກາຍ ຍັງບໍ່ລືມລາ ຍັງຈຳຄຳໝັ້ນສັນຍາ ທີ່ຜ່ານມາສັນຍາເຮົາມີ. ໂອ້ ຖືວ່າຄັກໂຕນີ້ເນາະ. ໂອ້ ຕາມຟັງມານີ້ ຮັກສາວນາດີນີ້ຈະຄັກໆກວ່າໝູ່ນະ. ເອົາໂຕນີ້ມາທຽບເບິ່ງດູ ຮັກສາວທຳພວງມາທຽບເບິ່ງດູ. ເອົາ ດຽວຊິ ອັນນ່າ ຊິມາຟັງເບິ່ງວ່າມີສີ່ເພງນີ້ໂຕໃດຖືວ່າຄັກກວ່າໝູ່. ເອົາ ອ້າຍເຄີຍໄປທ່ຽວແຕ່ເໜືອຈົນວ່າຮອດໃຕ້ ບໍ່ທັນໄດ້ພົບສາວໃດ ງາມບາດໃຈເທົ່າສາວທຳພວງ. ຍາມອ້າຍມາເຫັນ ຫົວໃຈເຕັ້ນ ຢາກເປັນຄູ່ຄວງ ງາມແທ້ສາວບ້ານທຳພວງ ນ້ອງດວງມີແຟນຫຼືຍັງ? ໂອ້ ດຽວຊິມາອັນນັ້ນໃຫ້ຟັງ ລະຫວ່າງສີ່ເພງເດີ. ໂດຍ ລະຫວ່າງສີ່ເພງນີ້ ມີເພງຮັກສາວນາດີ ຖືວ່າອັນດັບໜຶ່ງ. ໂດຍ ແລ້ວກໍສາວທຳພວງອັນດັບສອງ. ໂດຍ ສາວຄຳພະແລງນີ້ອັນດັບສາມ. ໂດຍ ແລ້ວກໍແມ່ນຫຍັງ? ຊ້ຳໃຈທີ່ຈະລຸ່ມ ຊ້ຳໃຈທີ່ຈະລຸ່ມນະ ອັນດັບສີ່. ໂດຍ ໂດຍ ຖືວ່າມາແຍກອັນດັບໃຫ້. ໂດຍ ໂດຍ ຖືວ່າອັນດັບໜຶ່ງນີ້ແມ່ນ ອັນນ່າ ຮັກສາວນາດີເດີ ມ່ວນກວ່າໝູ່. ໂດຍ ຕາມຟັງຂຶ້ນຕົ້ນ. ໂດຍ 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 ໂອ້ ເອົາ ອັນລໍຟັງ FC ຈັກໜ່ອຍເພິ່ນໄປອັດຢູ່ຫ້ອງອັດ ທາງຊ່ອງບ່າວຕຽງຄຳນາກາຍ. ໂດຍ ເພິ່ນຈະພາບ່າວລານ້ອຍເພິ່ນໄປອັດມື້ໃດແທ້? ເພິ່ນຍັງບໍ່ທັນໄດ້ໃຫ້ຄຳຕອບວ່າເປັນມື້ໃດເນາະ. ຍັງ ແຕ່ວ່າເພິ່ນຈະບອກວ່າລໍຖ້າອີກບໍ່ດົນເນາະ. ໂອ້ ຖືວ່າຍັງບໍ່ດົນເພິ່ນຈະມາຮັບເອົາເນາະ. ແມ່ນ ສົງໄສຊິເປັນນ້ຳແຫ້ງ. ໂດຍ ນ້ຳແຫ້ງນີ້ເພິ່ນຈະມາຮັບເອົາ. ນ້ຳຖ້ວມກ້າລະ. ໂອ້ ຕອນນີ້ນ້ຳຫຼາຍກໍມາເອົາບໍ່ໄດ້. ແມ່ນແຫຼະ ແມ້ແຕ່ອອກມາແຕ່ນາຮີກໍຍັງໄດ້ຂີ່ເຮືອລະ. ແມ່ນແຫຼະ ນ້ຳແຫ້ງເພິ່ນກໍພາໄປ. ບໍ່ດົນມັນແຫ້ງ. ຫາກບໍ່ແມ່ນດອກ ແຫ້ງລົງຈົນເຮັດຄົວໄດ້ກໍບໍ່ຫຼາຍກໍລົງເຄິ່ງຝັ່ງ ບໍ່ມີນ້ຳແກ່ງບໍ່ເນາະ. ໂດຍ ເອົ້າ ກໍຖືວ່າສຳລັບຄລິບນີ້ກະ ເຮົາກໍໄດ້ມອບເງິນໃຫ້ທາງອາຈານບອດເນາະ ຫຼືບ່າວລານ້ອຍ ໄຊຍະວັນ ເປັນຈຳນວນເງິນ 350,000 ກີບນະ ທີ່ວ່າ FC ໂອນມາໃຫ້ນະ 250,000 ແຕ່ເຮົາໄດ້ຕື່ມໃຫ້ 100,000 ກີບເນາະ ເພື່ອຄ່ານ້ຳເມືອກນ້ຳມັນ ແລ້ວກະເພີ່ມໃສ່ທັງຄ່າອັດເພງເພິ່ນນັ້ນ ມັນບໍ່ພໍ 50,000. ຖືວ່າສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ ແບບສັ້ນໆ ກໍບໍ່ສັ້ນປານໃດ ຍາວເຕີບແລ້ວ ຈົນເມື່ອຍ ອັນນ່າ ນັ່ງສຳພາດແລ້ວເນາະ. ເອົາ ບາຍບາຍກ້ອງ. ໂດຍ ບາຍບາຍ ສະບາຍດີ.